ະບາຍດີ ສະບາຍດີ. ສະບາຍດີເຈົ້າ. ແລ້ວ ແລ້ວເບິດລະບໍ່ ວຽກຢູ່ພຸ້ນ? ຍັງເທກັນເປື້ອນກໍມື້ອື່ນຊ້ຳ ໃຫ້ເຂົາຫົດນ້ຳກ່ອນ. ອໍ ເທກັນເປື້ອນ. ແມ່ນໆ. ພໍດີວ່າທາງພໍ່ຊ່າງເພິ່ນເຂົ້າໄປເບິ່ງວຽກ ພີ່ນ້ອງ. ວຽກງານ. ມີແຕ່ປະມານສອງມື້ ມີນັ້ນເດ້ ປ້າໄປຊ່ອຍເພິ່ນເດ້ ກໍໄວເດ້. ອໍ ບໍ່ໄດ້ຕິດບໍ່ຊະ ໄອ້ກະໂດຫ້ອງນ້ຳ? ຕິດກະ ຄັນວ່ານັ້ນເປັນມື້ອື່ນ ມື້ອື່ນນີ້ ປະມານສອງມື້. ໄປເບິ່ງວຽກໃນນີ້ກ່ອນເນາະ. ແມ່ນ. ໂດຍ ໄປ ໄປຊະ ໄປ ໄປຊະ ພີ່ນ້ອງ ກໍພົບເຈີກັນຢູ່ບ້ານນ້ອງອຶ່ງເພິ່ນພຸ້ນແຫຼະເນາະ. ສຸຍານບໍ່? ຄືມີເຮັດຕັບ ສຸຍານເດ້. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ເກົ້າຕົ້ນ. ເຈົ້າຊິເອົາຕົ້ນໃດແດ່ອ້າຍ? ແມ່ນເບິດແລ້ວນີ້ເນາະ. ບໍ່ເອົາແຕ່ຕົວນ້ອຍນີ້. ຍົກຂຶ້ນເປັນຕົ້ນເອົາກ່ອນບໍ່? ຕາມມັນ ຄັນວ່າມັນອັນນັ້ນ ຄົນ ຈຳນວນຄົນບໍ່ຫຼາຍກໍເອົາເປັນຕົ້ນຫັ້ນແຫຼະ. ໄປ ໄປ ພີ່ນ້ອງເອີຍ. ອໍ ປະທານເພິ່ນຖ້າຢູ່ພຸ້ນເນາະ. ແຕ່ວ່າທາງບ້ານ ປ້າຍໃດລະບາດ. ມາແລ້ວປະ. ບໍ່ເຫັນ. ໂອ້ ໄປພີ່ນ້ອງເອີຍ ມາແລ້ວ ລາວຖ້າຢູ່ລຸ່ມ. ໂອ້ ໄປພີ່ນ້ອງ. ສະບາຍດີ ສະບາຍດີ. ສະບາຍດີເຈົ້າ. ແລ້ວ ແລ້ວເບິດລະບໍ່ ວຽກຢູ່ພຸ້ນ? ຍັງເທກັນເປື້ອນກໍມື້ອື່ນຊ້ຳ ໃຫ້ເຂົາຫົດນ້ຳກ່ອນ. ອໍ ເທກັນເປື້ອນ. ແມ່ນໆ. ພໍດີວ່າທາງພໍ່ຊ່າງເພິ່ນເຂົ້າໄປເບິ່ງວຽກ ພີ່ນ້ອງ. ວຽກງານ. ມີແຕ່ປະມານສອງມື້ ມີນັ້ນເດ້ ປ້າໄປຊ່ອຍເພິ່ນເດ້ ກໍໄວເດ້. ອໍ ບໍ່ໄດ້ຕິດບໍ່ຊະ ໄອ້ກະໂດຫ້ອງນ້ຳ? ຕິດກະ ຄັນວ່ານັ້ນເປັນມື້ອື່ນ ມື້ອື່ນນີ້ ປະມານສອງມື້. ໄປເບິ່ງວຽກໃນນີ້ກ່ອນເນາະ. ແມ່ນ. ໂດຍ ໄປ ໄປຊະ ໄປ ໄປຊະ ພີ່ນ້ອງ ກໍພົບເຈີກັນຢູ່ບ້ານນ້ອງອຶ່ງເພິ່ນພຸ້ນແຫຼະເນາະ. ເອົາເນາະ ພີ່ນ້ອງເອີຍ ມາຮອດແລ້ວບາດນີ້. ເປັນຈັ່ງໃດ ຄືວ່າຕາຍແລ້ວ ລົດກໍລົດພໍ່ເຖົ້າ ຕາຍແລ້ວກໍລົດພໍ່ເຖົ້າຢູ່ ເປັນຈັ່ງໃດ? ຂີ່ມາໄດ້ກອກໆໆໆ ໂສຍານບໍ່? ໂສຍານບໍ່? ຄືມີເຮັດຕັບ ໂສຍານເດ້. ຮອດແລ້ວ ຮອດແລ້ວ ພີ່ນ້ອງເອີຍ ຮອດຈຸດມຸ່ງໝາຍແລ້ວ. ນີ້ແຫຼະພໍ່ຊ່າງເອີຍ. ເຈົ້າ ສະບາຍດີບໍ່ໄລ? ໂດຍ ສະບາຍດີ ສະບາຍດີເນາະ. ໄປ ເຂົ້າໄປເບິ່ງໜ້າວຽກໜ້າງານພຸ້ນແຫຼະ. ໂອ້ ສົມຄວນເນາະ ສົມມາພາຄວນ. ໄກບໍ່? ໂອ້ ມັນຢູ່ຄົນລະເຂດ. ໂດຍ ແນ່ນ້ອຍໆພຸ້ນລະ. ໂອ້ ສະບາຍດີເດີສາວ. ສະບາຍດີ ສະບາຍດີເນາະ. ໜຶ້ງເຂົ້າບໍ່? ໃສນ້ອງໆເພິ່ນໄປໃສເບິດລະ? ອໍ ເມືອເອົາໂຄມ. ໂອ້ ເຂດນີ້ປ່າຜູ້ໄທເນາະ. ຜູ້ໄທບໍ່? ຜູ້ໄທ. ໄທມັນສວຍເນາະ. ອັນນີ້ບໍ່ແມ່ນເສັ້ນທາງໂຕນີ້ມາບ້ານກົກບົກນາລັກນີ້ບໍ່? ເອີ ແມ່ນແຫຼະ ແມ່ນແຫຼະ. ໂຕນີ້ເຂົ້າຮອດບ້ານນາລັກບໍ່? ຮອດບ້ານນາເອິງເສັ້ນນີ້ນະ. ໂອ້ ກະດຸນຮອດນາເອິງນີ້. ຮອດນາລັກກົກບົກເທິງບໍ່ພຸ້ນນີ້ບໍ່? ເອີ ກົກບົກນາລັກແຖວນີ້ນະ. ເອີ ມາ ໂອ້ ເປັນແນວໃດສະພາບລາວຢູ່ນີ້? ໂອ້ ແຮງໜັກກວ່າຂອງເຈົ້າອີກເນາະ. ແມ່ນ ຂອງຂ້ອຍກໍເລີ່ມເຊຄືກັນແລ້ວ ປວກກິນຫຼາຍ. ບໍ່ ເບິ່ງກວດກາເບິ່ງຢູ່ ກິນໄປນຳຢູ່. ເອີ ນີ້ແຫຼະໝ່ອງຊິຕັ້ງກະ. ໂອ້ ເສົາກົມ ຂຸດຝັງເລີຍນະ. ໄມ້ອັນນີ້ ໄມ້ຫຍັງອັນນີ້ຄືຍາວແທ້ບໍ່? ໄມ້ຍາງ. ແມ່ນບໍ່ ໄມ້ຍາງ? ໄມ້ຍາງ. ບໍ່ແມ່ນໄມ້ຖົມບໍ່? ໄມ້ເຮັດຂ້າວ ຖາມອ້າຍ ຄືວ່າຍາວແທ້ ໄມ້ຈົນສຸດຊ່ຳນີ້ບໍ່ ໄມ້ ມັນບໍ່ແມ່ນເດ້ 5 ແມັດ. ບໍ່ໄດ້ ຕັດເອົາ. ເພາະມັນຍາວ ມັນຍາວແຫຼະ ລາວສະອອນມັນລະວະ ຕັດເອົາລະວະ. ນີ້ແຫຼະ ໝ່ອງນີ້ແຫຼະ ອັນນີ້ມັນ 8 ແມັດພຸ້ນແຫຼະນີ້ນະ. ພຸ້ນເລີຍ. ລາວກຳລັງຖາກເປາະເປືອກມັນອອກຢູ່. ເສົາບໍ່ໄດ້ນ້ອຍໄດ໋ເນາະ. ໂດຍ ເສົາເຍອະໆໄດ໋. ນີ້ ນີ້ແນ່ນີ້ ກົມຕົງຄັກຢູ່ເສົາ. ງາມຢູ່. ແຕ່ນາເພິ່ນເອງຕິ. ນາລາວເອງກະແມ່ນ ວ່າຊິວ່າມານາລາວເອງກະແມ່ນຢູ່. ນີ້ແຫຼະ ພາຊ່າງເພິ່ນມາເບິ່ງອ້າຍ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ເກົ້າຕົ້ນ. ເຈົ້າຊິເອົາຕົ້ນໃດແດ່ອ້າຍ? ນີ້ແຫຼະ. ແມ່ນເບິດແລ້ວນີ້ເນາະ. ບໍ່ເອົາແຕ່ຕົວນ້ອຍນີ້. ຍົກຂຶ້ນເປັນຕົ້ນເອົາກ່ອນບໍ່? ເອີ ກໍຕາມມັນ ຄັນວ່າມັນອັນນັ້ນ ຄົນຈຳນວນຄົນບໍ່ຫຼາຍກໍເອົາເປັນຕົ້ນຫັ້ນແຫຼະ. ເອີ. ມີທໍ່ສອງເສົາ ສາມເສົານີ້ແຫຼະ ມັນຢາກຄົດແດ່. ເອີ ທີ່ເຫຼືອ ຊຸມນີ້ຄືຊິໜັກດີເນາະ. ຊິເອົາລົງຈັກແມັດ? ຂຸດຊິເອົາລົງຈັກເຊັນ? ປະມານ 50 ເຊັນນີ້ນະ ຝັງ. ແລະຄັນບໍ່ມີອັນກຳມະກອນມາກະເອົາອ້າຍລາວນີ້ແຫຼະຊ່ອຍນຳ. ຫາເພິ່ງເພິ່ນນີ້ແຫຼະເຮົາ. ມາເບິ່ງ ໂອ້ ເວົ້າ ນີ້ແຫຼະ. ເປັນງານປະຈຳເລີຍ. ໂດຍ ສະບາຍ. ໂອ້ ນ້ຳເພິ່ນກະທັງໃຫ້ຮຽບຮ້ອຍ. ແມ່ນ ຮຽບຮ້ອຍແລ້ວ. ສຳເລັດຮຽບຮ້ອຍ ຍັງຂາດແຕ່ຖຽງຢູ່ບາດນີ້. ອັນນີ້ປອກເປືອກແລ້ວ ພໍດີຊ່າງມາ. ແມ່ນ ປອກເປືອກປອກຫຍັງແລ້ວ. ໄດ້ແລ້ວ ເພິ່ນມີຈັກເນາະ. ໂດຍ ເນາະ. ບາກງ່າຍຢູ່ດອກ ລາວມີຈັກຢູ່. ໄມ້ນີ້ແມ່ນບໍ່ໄດ້ກົບແລ້ວເນາະອ້າຍເນາະ ເພາະວ່າມັນກົບບໍ່ໄດ້ແລ້ວ. ຈັບໃສ່ ຈັບໃສ່ແລ້ວແຫຼະ. ບໍ່ ນີ້ໄມ້ກໍພໍນັ້ນຢູ່. ບໍ່ ລາວຜ່າງາມຢູ່ ຕົວໃດມັນອັນນັ້ນເຮົາກໍເຊາະໆເອົາຫັ້ນແຫຼະ. ເຈົ້າດຸບໍ່ແກ່ເມືອອີກ? ໂອ້ຍ ຢ່າແລ້ວ. ແມ່ນເບິດບໍ່ ແປ້ນປອກແປ້ນປູມີເບິດເລີຍຕິ? ພຸ້ນ ຢູ່ພຸ້ນ ແມ່ນເບິດແຫຼະພຸ້ນ. ງາມໄດ໋ໄມ້ລາວ ຍ່າງເບິ່ງບໍ່? ເອີ ມີແຕ່ຖາມເຈົ້າຂອງເພິ່ນກຳນົດອັນທີ່ວ່າເອົາເທົ່າໃດເກາະ 5 ຄູນ 4 ບໍ່? ກຳນົດເບິ່ງ 5 ຄູນ 4. ຈັກລາຍລະອຽດນະ. ໂດຍ ເຮົາຈະໄລ່ສະບາຍ. ໂດຍ ແຕ່ວ່າເພາະວ່າໄມ້ຍາວກໍຈຶ່ງໄດ້ຍາວ ມັນລະພໍດີພາກັນໃຫ້ມັນຍາກ. ຕາມເຈົ້າຂອງເພິ່ນ. ເອົາ 5 ຄູນ 4 ໄມ້ ໄອ້ຂະໜາດເຮືອນ ແຕ່ເສົາເກົ້າຕົ້ນມັນຊິໄດ້ແໜ້ນດີຫັ້ນນະ. ທາງມາພີ້ເລີຍ 5 ແມັດເນາະ. ໂດຍ 4 ແມັດ. ໂດຍ ຍາວໄປຊີ້ໄດ໋ ລາວອວຍໜ້າລົງພຸ້ນ. ເອີ ເຂົ້າໃຈ. ຍາວ ມາ ສົມມຸດວ່າມານີ້ແລ້ວຕ້ອງແມ່ນ 5 ແມັດ. ໂດຍ ແທກຕົວນີ້ມານີ້ຕ້ອງແມ່ນ 4 ແມັດ. ໂດຍ ແມ່ນ. 2 ແມັດແມ່ນເປັນເກີຍ. ແມ່ນໆ. 3 ແມັດແລ້ວບ່ອນນອນ. ໂດຍ. ແບບນັ້ນ. ມານນັ້ນ. ກໍບໍ່ຫອມ ມັນໄວ້ 4 ແມັດ. ສີ່ບໍ່ນີ້? ໃຊ້ແມັດເຈົ້າບໍ່ມີບໍ່ ພໍ່ໃຫຍ່? ກດເບິ່ງ ເບິ່ງຂ້ອຍເດ້ ກໍສີ່ກັບສີ່ເປັນແປດ ເບິ່ງ ປາໂທ້ ເອົາມາໄລ່ຫັ້ນໄລ່ນີ້ກໍຍັງ ປາ ຍັງຕຶງຢູ່ຕິ. ໂອ້ຍ ສອງຄົນກໍພໍແຮງນະ ກໍໄດ້ລູກເພີ່ມໄຄຢູ່. ລູກເຮັດໄດ້ແອບຢູ່ ມື້ນີ້ກໍລອງໆງອງໆ ເຫັນພໍ່ຊິມານີ້ ຢາກມາບໍ່? ໂອ້ຍ ຂ້ອຍວ່າ ເຈົ້າ ເຈົ້າມາເບິ່ງ ກັບຂຶ້ນພື້ນອີກບໍ່ນີ້? ກໍເບິ່ງເຖິງເມືອຈອບເບິ່ງເຮືອນນັ້ນກ່ອນ. ສິ່ງຂອງເຮືອນຊານ ໂດຍ ເພາະວ່າມັນອັນລະດູຮ້ອນ ຢາກເມືອເຮັດອັນນັ້ນແນວອັດປັກໄຟເດ້. ໂດຍ ພໍ່ກໍລຳໄລນຳຢູ່ລູກເອີຍ ເຮັດບົນສະພານເຈົ້າມຸງໄວ້ໃຫ້ມັນແດ່ ຢ່າຝົນຕົກມາ. ໂດຍ ຄືນມັນເປັນເດືອນ 4 ເລີຍເດ້. 3 ເດືອນ 4 ເລີຍ. ໂອ້ ກາຍມາເຫັນໄຂ່ມົດແດງເຂົາຮ້ອງແຊວໆ ຂ້ອຍກໍ ປ້າໂທ້ ເຈົ້າເຮັດກອງເທົ່າໃດເດ້. ປະມານ 10 20 ຫັ້ນແຫຼະ. ສ່ຳນັ້ນ. ໂອ້ ຈັກແມັດ? 4 ແມັດໄດ້ ໄດ້ ຮະ? 4 ແມັດພີ່ໄດ້ ນີ້ກໍຍັງບໍ່ເຖິງໄດ້ ບໍ່ໄລ່ເອີຍ. ອັນນີ້ 3 ແມັດ ຕັດເອົາຕົວນີ້ເລີຍນະ. ຕັດເອົາພວກນີ້ເລີຍ. ແບບເອົາໄມ້ມັນ ບໍ່ ໄມ້ເສດມັນ ຊື່ໆ ນະ ຈະກວ້າງເຕີບແລ້ວ. ລອງແທກເບິ່ງດູຊະ ຕົວນີ້ຮອດບໍ່ ແປດ? ຮອດ. ຮະ? ຄັນແປດກໍຕັດເອົາເຄິ່ງເລີຍແລ້ວແຫຼະ. ໂອ້ ກວ້າງເຕີບ 4 ແມັດ. ຫອມເດີ. ແລ້ວເຮົາຊິຈັບ ຮອດບໍ່ 4 ແມັດ? 8 ແມັດພໍດີ. ໂອ້ຍ ພໍດີເລີຍ. ໂອ້ ຕັດເຄິ່ງເລີຍ. ຄັກໆ ໂອເຄຢູ່ແລ້ວ ງາມຢູ່ ງາມຢູ່ ແຕ່ວ່າຕົວໃດມັນນັ້ນກໍນັ້ນແຫຼະ ເລືອກແຫຼະ. ເພາະວ່າຕົວໄມ້ 4 ແມັດ ລາງເທື່ອມັນຊິເປັນໄມ້ຕົງບໍ່ ຫຼືວ່າຕົວໃດມັນດີ ເຮົາເຮັດເປັນໄມ້ຫ້ອຍຫັ້ນນະ. ໂດຍ ໄປເທິງ ໆ ພຸ້ນໄມ້ມີແຕ່ອັນງາມໆ. ປະ ພາເພິ່ນຍ່າງໄປເບິ່ງແດ່. ໂອ້ ເຮັດໄດ້ແລ້ວ ຂ້ອຍກໍດີ ໄປນຳເພິ່ນກໍ ໂດຍ ໄປເພິ່ນບໍ່ໄດ້ ໄປກໍໄດ້ນຳໄດ້ໄກ. ໂດຍ ເກົ່າຄືເມືອເຮັດຂອງເຈົ້າເອງເປັນໄປບໍ່ໄດ້. ໄດ້ ຂ້ອຍກໍບໍ່ມີຫຍັງຈະໂຕຫຼອກ ເລີ່ມຕົ້ນຊີວິດອີກ ເອົາໄຟເດ້ ໄດ້ໄຟຫັ້ນແຫຼ້ວ. ໂດຍ ພໍໄດ້ຫຸ້ມບໍ່ໄລ່ໄປ ພໍໄດ້ສາກທຳມະຊາດ. ເທື່ອເພິ່ນມາເມື່ອຍໆແລ້ວ ໂອ້ຍ ຊິເຂົ້າໂຮງຢາງຄືຝົນຕົກແທ້ວ່າ ນອນແວ່ເຮືອນພໍ່ຊ່າງກ່ອນ. ໂອ້ ໄຄຢູ່ ມັນແຄມທາງຢູ່ພີ່ນ້ອງເອີຍ. ນັ່ງຫຼິ້ນນຳລາວ ຫາລາວເອົາປາຂຶ້ນມາໃຫ້ຕົ້ມໃຫ້ກ້ອຍ. ໂອ້ ໄປດຽວດູ. ໂທ້ ທຳມະດາ. ໂອ້ ຄັກໄດ໋ ເຮືອນເປັນຫຼັງໄດ໋ນີ້ນະ. ຕົວນີ້ກໍ 5 ແມັດພຸ້ນເດ້. ຮະ ແມ່ນ ໜ້າ 15 ບໍ່ຕົວນີ້? ເຮັດໄມ້ຂາງມັນຕົວນີ້ ໜ້າໃຫຍ່ 5 ແມັດປາຍແລ້ວ ອັນນີ້ຕັດຕົວນີ້. ແປ້ນນີ້ໄດ້ຕໍ່ເອົາແປ້ນ. ອໍ 5 ແມັດປາຍ. 5 ແມັດປາຍ ເຮັດເພື່ອຕັດນຳນະ. 10 20 ເຊັນກໍບໍ່ວ່າ. ກັບເບິ່ງໄມ້ຕົວຍາວ. ໄມ້ອັນນີ້ມັນໃສ່ແຕ່ອັນດຽວໜຶ່ງນະ ເຮົາບໍ່ໄດ້ໃສ່ຄູ່ໄດ໋ພໍ່ຊ່າງ. ເຂົ້າໃຈ ແຕ່ວ່າຕີອັນດຽວ ດຽວໄປເລີຍ ກໍໃສ່ໄມ້ຫ້ອຍ. ໂດຍ ແລ້ວກໍຕົງປູໃສ່ ແລ້ວກໍແປ້ນໃສ່. ໂດຍ ເຮົາກໍເບິ່ງຄືກັນ ຕົວນີ້ເປັນຂາວເນາະ. ໂດຍ ມີແຕ່ວ່າຈະພ້ອມມື້ໃດກໍຈັດການນັ້ນແຫຼະ. ຕົວນີ້ນະປະເລີຍນີ້ເນາະ ໄມ້ຕົວນີ້ປະເລີຍນີ້. ເສົາຫັ້ນບໍ່? ລາວໄລ່ເສົາຄັກໆໄດ້ບໍ່? ເສົາເຈົ້າບໍ່ນີ້ກະ? ເສົາວ່າຈະເຮັດແລ້ວມັນຕັດມັນຖິ້ມໄວ້ ໄມ້ມັນຍັງໄມ້ມັນອຶດເນາະ ເກັບ ເອົາ ເກັບເອົານິດໆໜ້ອຍໆເນາະ. ອັນນີ້ບໍ່ແມ່ນໄມ້ແດງບໍ່ນີ້ກະ? ບໍ່ ໄມ້ເຊືອກໄດ້. ໄມ້ເຊືອກ ເອົາໄວ້ຕໍ່ເຕີມຂີ້ກະໄພເອົາ. ຄັກຢູ່ໄມ້ເຊືອກກະ. ໄມ້ກະບໍ່ຂີ້ຮ້າຍ ງາມ ຈັບໃສ່ ຈັບໃສ່ກໍໄດ້ຢູ່ ໂອເຄຢູ່. ເຮົາບໍ່ເວົ້າໃນນີ້ ເວົ້າໄດ້ ມັນບໍ່ມີໄຟເດ້. ຈຳເປັນລະ. ແຕ່ວ່າເພິ່ນວ່າຊົນເສັ້ນມັນຍາວກະ ເຮົາຊິຕັດບ່ອນຂຽນໃຫ້ມັນລະອຽດກະຍັງພໍແຮງ ແຕ່ວ່າ ໂດຍ ຊິຈົ່ງຊົນມັນໄວ້ ໂຕສົມມຸດໂຕທາງ 5 ແມັດ ໂດຍ ຊິຈົ່ງສົ່ງໄປ ລາງເທື່ອເພິ່ນມີແຜນມື້ໜ້າ. ໂດຍ ແມ່ນ ຕາມຈັງຫວະ ເພິ່ນມີແຜນມື້ໜ້າໄດ້ໃຫ້ເພິ່ນເຮັດເອົາ ຕໍ່ເຕີມອອກໄປຊານເດ້ ເຮັດຊານເຮັດຫຍັງນຳເດ້. ໂອເຄຢູ່ ໂດຍ ນຳມາໄດ້ ຄິດວ່າຢູ່ໃກ້ໆແຖວນີ້ເບິ່ງ ແຕ່ທາງແມ່ນ້ອງຊ່ອງມາແລ້ວກະຢາກຊ່ຳເມືອບ້ານສາຍຟ້າແລ້ວ. ໂດຍ ຄົນຂ້ອຍຢູ່ຊ່ຳແລ້ວ ເມືອບ້ານສາຍຟ້າ ຊ່ຳແລ້ວ. ແຕ່ວ່າບໍ່ເປັນຫຍັງ ມາກໍຕ້ອງໄດ້ ສັນຍານໂທລະສັບມີຢູ່. ໂອ້ ຄັກແຖວນີ້ສັນຍານນະ ຂອງໂທລະສັບສອງເຄື່ອງຂ້ອຍຖືມາໄດ້ເບິດ. ໂດຍ ເພາະວ່າ ໂອ້ ໂອເຄຢູ່ ທາງພຸ້ນກໍບໍ່ຍາກ ສອງ ໂດຍ ອັນນີ້ໄດ້ເລື່ອງໃນນີ້ນະ ໂດດຄລິບກໍໄດ້ ສັນຍານໄດ້ຢູ່. ກິນຫາມົດແດງເລີຍເນາະ ໂອ້ ຍາມມື້ແລງ ຍາມມື້ເຊົ້າກໍຊວນລາວນີ້ແຫຼະໄປຕໍ່ໄກ່. ໂອ້ ໄກ່ປ່າຫຼາຍບໍ່? ບໍ່ແລ້ວ ແລ້ວໄປຊວນຕໍ່ໄກ່ ເພື່ອໄກ່ຊິເຂົ້າ. ຕື່ນມາກໍປັງປັງປັງແລ້ວ ແລ້ວກໍຢູ່. ຫຼາຍ ຫຼາຍຢູ່ບໍ່? ຫຼາຍຢູ່ບໍ່ ໄກ່ປ່າ? ກໍບໍ່ຫຼາຍ. ນີ້ແຫຼະ ຕໍ່ມາຫຼາຍວຽງ ຈັກແລ້ວໄກ່ປ່າ ບໍ່ເຄີຍຈັກເທື່ອຕໍ່ໄກ່. ຕົວະໃຫ້ມັນຂັນຫັ້ນໄດ້ຢູ່ ບໍ່ ເອົາໂທລະສັບໃຫ້ມັນຂັນແກກໆ ມັນມາແຫຼະ ໄດ້ຢູ່. ຫັ້ນເດ້ ສຽງມັນຂັນນະ. ໂອ້ ໄກ່ປ່າຫຼາຍບໍ່ແຖວນີ້? ມີຢູ່. ໂອ້ ມີບໍ່? ຢູ່ຫັ້ນກໍຖຽງນາເຂົາເນາະ. ແມ່ນ. ກໍເປັນບ້ານຄົນເບິ່ງແລ້ວ. ໃກ້ຊິເປັນບ້ານແລ້ວນະ. ພໍດີແລ້ວ. ໂດຍ. ຕັ້ງຈຸດແລ້ວຫຼັງນີ້ກໍເບິ່ງໂຄງການບ່າວລີອີກ ຄັນວ່າ ໂດຍ ເພິ່ນໃຫ້ຕັ້ງເສົາໄວ້ ຖ້າວ່າເພິ່ນຄົບຢູ່ພຸ້ນກໍຈັ່ງຊິເມືອງົມເຮືອນເອງບາດ. ອໍ ງົມເຮືອນເອງແລ້ວ. ທາງບ່າວລີກໍມີບໍ່? ຄັນວ່າເຮົາຄັບຄາແລ້ວກໍເຮົາກໍປະເພິ່ນບໍ່ໄດ້. ໂດຍ. ຮອດເຖິງກໍຍັງຊິພົວພັນອີກ. ໂດຍ. ແຕ່ວ່າເຈົ້ານີ້ຊິບໍ່ດົນດອກຫຼັງນີ້. ໂດຍ. ລ່າສຸດກໍຕິດປາຍໆ ສອງບໍ່ ເບິ່ງ ໂດຍ. ການກະກຽມ ຄັນວ່າເຄື່ອງພຽງພໍແລ້ວກໍ ໂດຍ. ມັນຊ້ານຳເຄື່ອງໄຟນີ້ ໂດຍ. ໄຟສະດວກ ໂອເຄຢູ່. ໃຄຢູ່ ຕັດກຽນກໍເອົາຈັກຫັ້ນແຫຼະ. ໂດຍ. ເຮົາຂີດໃຫ້ລາວ ຈັກຕັດໆ ແລ້ວກໍບາດຂີດກໍຊິໄວຢູ່ ເຮົາກໍ ໂດຍ ພໍໄດ້ຢູ່ຈັກນະ. ເພື່ອຊິນັ້ນ ເຮົາຍອມເຈັບແອວຂ້ອຍນີ້ ກໍຊອຍກະ ມັນປະຫຼາຍປີແລ້ວ. ຊອຍໃຫ້ລາວ ຊອຍໃຫ້ກໍໄດ້ ຍາກດອກ. ເວລາອັນເຮົາຕັດຫັ້ນຕັດນີ້ໄດ້ຢູ່ ເຮົາບອກລາວ ອາໄສເພິ່ງເຈົ້າຂອງເຮືອນນຳຫັ້ນແຫຼະ. ເພິ່ງເຈົ້າຂອງເຮືອນນຳຫັ້ນແຫຼະ. ພໍໄດ້ເປັນຄົນເພິ່ງຄືເຮົານີ້ ບາງເທື່ອກໍມາຜູ້ດຽວ. ໂດຍ. ບາງເທື່ອກໍຄອບຄົວມານຳ ກໍມັນຫ້າມກັນບໍ່ໄດ້. ໂດຍ. ເຂົ້ານ້ຳເຮົາກໍຊິຖືມາແຕ່ພຸ້ນແຫຼະ ອາຫານການກິນນີ້ກິນນຳກັນ ບັດເພິ່ນໄດ້ໂຕໄດ້ຫັ້ນແຫຼະ. ບັດບ່າວໄລໄດ້ກໍມາສູ່ກິນ. ໂດຍ. ຍາກດອກຄັນມີ ເນາະ ໄກ່ລາວບັກຫຼາຍນະ ເປັດໄກ່ລາວນີ້ ເນາະ ອ້າຍເນາະ. ລາວຕົ້ມໃຫ້ກິນຄູ່ມື້ແລ້ວແຫຼະ. ເດ້ ຜັກຂີ້ເຫຼັກນີ້ ໂອ້ ຮັງມົດແດງ ຕັດ ມີມົດແດງເນາະ ດົງໃຫ້ມັນອັນນັ້ນ. ວ່າເຮົາຮ້ອນຈັກໜ້ອຍນີ້ກໍປົງໃໝ່ເລີຍນີ້. ເຮົາສະບາຍ ປົງ ເຮົາກິນກັນເລີຍ ປົງເລີຍ. ແກງໃສ່ມົດແດງ ໄຂ່ມົດແດງເນາະ. ເອົາກະດູກຈັກໜ້ອຍ ແຟນຜັກຂີ້ຫອຍເດ້ຂ້ອຍນະ. ແກງຜັກຂີ້ເຫຼັກນີ້ ໂອ້ ກິນນີ້ກັບນອນພຽນ ຢາກຫຼຽວຫາອອມຜັກຂີ້ເຫຼັກພຸ້ນເດ້. ເອີ ໂອ້ ກິນໝົດແລ້ວ. ເຈົ້າເດ້ ເຈົ້າເດ້? ນອນເພຍກັບແກງຜັກຂີ້ເຫຼັກ ເລືອກຫຍັງເຈົ້າ? ໂອ້ ເລືອກນອນເພຍໄປແລ້ວກໍ ມັນເວົ້າເພິ່ນວ່າໄປໂຮງຮຽນເນາະ ມື້ວານນີ້ຊິໄປສະຫຼຸບວຽກໄດ້ ໄປເກັບງານ ສີງານຫຍັງ ຊື້ຊະຊີ້ນໂລໜຶ່ງວ່າແຕງຄັບ ບັດຜູ້ເຈົ້າຂອງຂາຍຊີ້ນນີ້ ໂອ້ ຄັນວ່າໄປດົງເຫັນນີ້ ຊິບອກເພິ່ນວ່າ ໂອ້ຍ ຢ່າແຫຼະ ຊີ້ນເຈົ້ານີ້ ໂດຍ ເຈົ້າຂາຍໂລໜຶ່ງ 50 ກໍກິນບໍ່ໄດ້. ໂດຍ. ໄປແລ້ວ ເອົາຊີ້ນປົນໂຕນັ້ນໂຕນີ້ ບັດນີ້ພັດເມຍພັດບໍ່ມັກຂົມບາດ ໄປຖືກຕົ້ມໃສ່ເພຍ ພັດຖືກເພຍງົວນ້ອຍບໍ່ ຫຼືໄປສັງ ມັນຈັ່ງມາຂົມ ມັນ ໂອ້ຍ ມັນບໍ່ໄດ້ກິນນຳ ມັນກິນເຂົ້າໜົມເບິດມື້ກັບເຂົ້າ ໂອ້ຍ ວ່າ ເມຍຮ້າຍຊ້ຳຕິ ວ່າ ຮ້າຍກັບລາວກະບໍ່ນ້ຳໃຈລາວຫັ້ນແຫຼະ. ລາວກໍເສີຍຢູ່ແລ້ວ ເພາະວ່າເຈົ້າຂອງວ່າບໍ່ມີແຮງເຮັດວຽກແລ້ວມື້ນີ້ ເວົ້າ ໂດຍ ເວົ້າກັນກໍຢາກກິນເຝີວ່າມື້ນີ້ ລ້ຽງເຝີຂ້ອຍເບິດແສນໜຶ່ງມື້ນີ້ກໍດີ. ໂດຍ. ສີ່ຄົນເດ້ ໃຫ້ທຸກຄົນກິນ ຂ້ອຍບໍ່ກິນ ຂ້ອຍວ່າ ຂ້ອຍບໍ່ແລ້ວເຝີນີ້ ເຈົ້າກິນ ກໍລວກໄຂ່ລວກໝີ່ກິນໄດ້ແລ້ວ. ໂດຍ. ປະມານນີ້ ລາວວ່າ ໂອ້ຍ ແລ້ວແລ້ວ ລາວວ່າ ຂົມເລີຍກິນບໍ່ໄດ້. ໂດຍ. ຊີ້ນແສນໜຶ່ງເຮັດຜູ້ດຽວກິນໄດ້ສອງຄາບສາມຄາບພຸ້ນແຫຼະ ກັບລູກ ໃສ່ ກໍວ່າ ໂອ້ຍ ຄັກແລ້ວວ່າຊິເຮັດໃຫ້ເພິ່ນກິນ ປະເພດຊີ້ນກໍເວົ້າດອກ ເຮົາກໍກິນຢູ່ເລື້ອຍຢູ່ ແຕ່ວ່າເຮົາຕໍ່ເນື່ອງຫຼາຍກໍບໍ່ໄດ້ ຫິວໆກໍກິນຢູ່ ເຮັດແຫ້ງເຮັດຫຍັງ ເປັນແກງ ຄັນວ່າປະເພດດິບຢາກຍອມ ເອົາມາເຮັດກິນເອງ ໄຄແດ່ ກິນແບບທຳມະຊາດ ມີຫຍັງກໍກິນໄປ ກົບຂຽດຫາກ້ານກໍພໍໄດ້ກິນເນາະ ທົ່ງໄຮ່ທົ່ງນາ ໄດ້ຢູ່ ໄດ້ຢູ່ ແຕ່ວ່າເຫັນລາວໄປກ້ານ ສີ່ຫ້າໂຕມາປີ້ງກໍຕຳກໍຄັກແລ້ວກໍ ໂອ້ຍ ແລ້ວລົກຜັກລົກຫຍັງ ຄັກຢູ່ ແຖວນີ້ຫາຢູ່ຫາກິນງ່າຍຢູ່ ໂອ້ ໄລ່ໃສ່ກັບເມືອງ ແຕ່ມາພີ້ກັບຜົມກໍ ໂອ້ ຄືວ່າເຮົາບໍ່ລືມທາງ ນະ ເຮົາເຄີຍທ່ຽວແລ້ວກໍບໍ່ໄກໄດ໋ພໍ່ຊ່າງ ແມ່ນ ຄືເຮົາມານີ້ ແຕ່ກີ້ເຮົາວ່າໄກ ບັດນີ້ແປັບດຽວບັດນີ້ ແມ່ນແລ້ວ ເຄີຍທ່ຽວແມ່ນ ເມືອກໍພໍດີຊິຄ່ອຍເມືອ ສຽງລົດສຽງຫຍັງ ເມືອພັກຜ່ອນຢູ່ພຸ້ນແຫຼະ ບ້ານຕົວເອງພຸ້ນແຫຼະ ໂດຍ ຢູ່ກະທ່ອມທຳໃຈຫັ້ນແຫຼະ ຂ້ອຍກໍດີ ນອນບຽດກັນຢູ່ ມື້ນັ້ນກໍລູກມົນເຂົ້າ ເອົ້າ ແຕ່ວ່າເສື້ອສອງເຄືອຂ້ອຍປູໃຫ້ກໍຍັງບໍ່ຢາກນອນ ບໍ່ແລ້ວ ມັນບໍ່ຄັກແລ້ວວະ ມັນຂີ່ຄໍກັນນີ້ຂ້ອຍວ່າ ເວົ້າແລ້ວ ຫົວແອກ ໂອ້ຍ ຈັກຊິເຮັດໃດ ມາຢູ່ ລູກຊາຍກໍເນາະ ຕິດຄັກຕິດແນ່ ຂະໜາດຂ້ອຍເວົ້າ ຄັນມາຢູ່ນຳຂ້ອຍເຂົ້າໂຮງຮຽນຊິເຂົ້າບໍ່ເຂົ້າ ໂອ້ ລັບຊ່ຳນັ້ນ ຂ້ອຍວ່າ ໂອ້ຍ ຢູ່ນຳເພິ່ນແຫຼະ ໄປຍົວະຢູ່ ໃຫ້ເພິ່ນຢູ່ນຳອ້າຍເພິ່ນ ໂດຍ ເພິ່ນກໍຢູ່ເຮັດວຽກນຳ ມື້ນີ້ກໍໄຄແດ່ ປົກກະຕິກໍພໍ່ກໍມີແຮງແດ່ໜ້ອຍໜຶ່ງ ບໍ່ໄດ້ໄປໃສ ໝູ່ໂທມາກວນ ຂ້ອຍກໍບໍ່ໃຫ້ໂທໃຫ້ຫຍັງ ຄິດວ່າເພິ່ນຊິໄປອີກ ໂດຍ ບັດອັນນັ້ນບໍ່ໄປໄດ້ດຽວ ນອນ ເຮົາກໍໄດ້ແຮງຢູ່ ພໍໄດ້ອຸດນ້ອງຍາມເຮົາບໍ່ຢູ່ ໂດຍ ເອົາ ແລ້ວພຸ້ນແຫຼະເນາະ ຈັ່ງຊິມາເລີ່ມດຳເນີນການຢູ່ພີ້ເນາະ ແມ່ນ ເພາະວ່າມີຜູ້ຊ່ວຍພຸ້ນຊິບໍ່ດົນດອກ ໂດຍ ຄັນວ່າເຮົາກັບເມືອກະ ຄັນວ່າເຂົາຫົດນ້ຳ ບ່ອນຂອງເຮົາດິນຖົມໃໝ່ເດ້ ໂດຍ ບ່ອນເທກັນເປື້ອນໃຫ້ເຮົາຫົດນ້ຳໃຫ້ເຂົາມັນປຽກກ່ອນ ໂດຍ ເຮົາຈັ່ງໃຫ້ມັນສະໝັງ ເຮົາຈັ່ງເທໄດ້ ໂດຍ ເພາະວ່າຢ້ານມັນຍຸບມັນຫຍັງຂອງເພິ່ນ ອັນນັ້ນກໍເທໜາເຕີບໄດ້ ໂດຍ ໂດຍ ໄປສາມີ ແຕ່ວ່າກັບແລ້ວເຮົາກະ ເອົາ ໄປ ຂອບໃຈຫຼາຍໆເດີ ຢູ່ດີມີແຮງເນາະ ຕັ້ງໃຈກັນລະ ເອົາຄືນແລ້ວແມ່ ແມັດລະນະ ເອີ ເອົາ ວ່າຊິໄປສົ່ງຢູ່ພຸ້ນ ໃຈຫຼາຍ ໆ ໄປ ເອົາ ກັບກ່ອນເດີອ້າຍເດີ ມີແຕ່ວ່າຖາກໄອ້ເປືອກຫັ້ນແຫຼະ ຖ້າຊ່າງເພິ່ນມາ ໄກເຕີບເນາະ ຄັນເຈົ້າເຄີຍທ່ຽວແລ້ວກໍບໍ່ໄກປານໃດດອກ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ ໄປພີ່ນ້ອງເອີຍ.